ໃນປັດຈຸບັນປະເທດເຮົາກໍຄືແຂວງຫຼວງນ້ຳທາ ແມ່ນມີຄວາມຈະເລີນຮຸ່ງເຮືອງສີວິໄລ, ສັງຄົມມີຄວາມສະຫງົບ, ເສດຖະກິດວັດທະນະທຳສັງຄົມໄດ້ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ໃນນີ້ວຽກງານໄຟຟ້າກໍແມ່ນອີກຂົງເຂດໜຶ່ງທີ່ໄດ້ປະກອບສ່ວນຊຸກຍູ້ເຮັດໃຫ້ຂະບວນການສ້າງສາພັດທະນາປະເທດຊາດບ້ານເມືອງໃຫ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມ. ທ່ານ ບຸນຫອມ ອິນລໍຢິກ ຮອງຫົວໜ້າສາຂາລັດວິສາຫະກິດໄຟຟ້າລາວແຂວງຫຼວງນ້ຳທາ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງໄຟຟ້າແຂວງຫຼວງນ້ຳທາວ່າ ໃນເມື່ອກ່ອນເອີ້ນວ່າຂະແໜງໄຟຟ້າແຂວງ ນັບແຕ່ປີ 1975 ຫາປີ 1981 ຂຶ້ນກັບພະແນກໂຍທາທິການ ແລະ ຂົນສົ່ງ, ປີ 1982 ຫາປີ 2006 ຂຶ້ນກັບພະແນກອຸດສາຫະກຳ ຫັດຖະກຳໃນເມື່ອກ່ອນ, ພະແນກພະລັງງານ ແລະ ບໍ່ແຮ່ໃນປັດຈຸບັນ. ການຊົມໃຊ້ໄຟຟ້າໃນໄລຍະນັ້ນແມ່ນໃຊ້ໄຟຟ້າຈັກ ຄືນໜຶ່ງໃຊ້ເວລາ 2 ຫາ 3 ຊົ່ວໂມງ. ມາຮອດປີ 2001 ແຂວງຫຼວງນ້ຳທາໄດ້ເຊັນສັນຍາກັບບໍລິສັດໄຟຟ້າສິບສອງປັນນາ ສປ ຈີນ ເພື່ອຮັບການສະໜອງໄຟຟ້າຈາກບໍລິສັດໄຟຟ້າເມືອງລ້າຈຳກັດ ສປ ຈີນ ເຂົ້າສູ່ບໍ່ເຕັນ ໂດຍແຮງດັນໄຟຟ້າ 10 ກິໂລໂວນ. ຈາກນັ້ນປີ 2003 ໄດ້ຮັບການສະໜອງໄຟຟ້າຈາກເມືອງມາງ ສປ ຈີນ ເຂົ້າສູ່ສະຖານີປາງທອງດ້ວຍແຮງດັນ 35 ກິໂລໂວນ ແລະ ສົ່ງອອກເປັນແຮງດັນ 22 ກິໂລໂວນ ເຂົ້າສູ່ເທດສະບານເມືອງສິງ ແລະ ເມືອງຫຼວງນ້ຳທາ, ເຮັດໃຫ້ເມືອງສິງ ແລະ ເມືອງຫຼວງນ້ຳທາເລີ່ມມີໄຟໃຊ້ຕະຫຼອດ 24 ຊົ່ວໂມງ ນັບແຕ່ນັ້ນເປັນຕົ້ນມາ. ມາຮອດວັນທີ 13 ຕຸລາ 2006 ແຂວງຫຼວງນ້ຳທາຈຶ່ງໄດ້ໂອນຂະແໜງໄຟຟ້າແຂວງຂຶ້ນເປັນສາຂາໄຟຟ້າລາວ ແລະ ປ່ຽນຊື່ເປັນສາຂາລັດວິສາຫະກິດໄຟຟ້າລາວແຂວງຫຼວງນ້ຳທາ ໂດຍສ້າງຕັ້ງຂຶ້ນກັບບໍລິສັດໄຟຟ້າລາວ, ສາຍຂວາງຂຶ້ນກັບພະແນກພະລັງງານບໍ່ແຮ່ແຂວງ ແລະ ອົງຄະນະພັກແຂວງຫຼວງນ້ຳທາ, ມີພາລະບົດບາດໃນການກໍ່ສ້າງ, ຕິດຕັ້ງ, ຄຸ້ມຄອງ, ປົກປັກຮັກສາ ແລະ ບໍລິການໄຟຟ້າພາຍໃນແຂວງຫຼວງນ້ຳທາ. ໃນໄລຍະນັ້ນ, ການຄຸ້ມຄອງຂອງສາຂາປະກອບມີ ສະຖານີ 35/22 ກິໂລໂວນໜຶ່ງແຫ່ງ, ຕາຂ່າຍ 35 ກິໂລໂວນ ຍາວ 0.86 ກິໂລແມັດ, ຕາຂ່າຍ 22 ກິໂລໂວນ ຍາວ 119.66 ກິໂລແມັດ, ຕາຂ່າຍ 10 ກິໂລໂວນ ຍາວ 2.2 ກິໂລແມັດ ແລະ 0.4 ຍາວ 98.31 ກິໂລແມັດ. ມີໝໍ້ແປງ 73 ໜ່ວຍ, ກຳລັງຕິດຕັ້ງ 2,380 kVA, ໝໍ້ນັບໄຟມີ 7,841 ໜ່ວຍ, ໝໍ້ນັບໄຟໜຶ່ງເຟສມີ 7,722 ໜ່ວຍ, ສາມເຟສມີ 119 ໜ່ວຍ. ທຽບໃສ່ຄົວເຮືອນທົ່ວແຂວງມີໄຟຟ້າໃຊ້ພຽງ 30 ເປີເຊັນ. ມີພຽງສອງເມືອງໄດ້ຊົມໃຊ້ໄຟຟ້າ, ທຽບໃສ່ເມືອງໃນທົ່ວແຂວງນີ້ກວມພຽງ 40 ເປີເຊັນ. ຈຳນວນບ້ານທີ່ໄດ້ຊົມໃຊ້ໄຟຟ້າພຽງ 84 ບ້ານ, ກວມ 23.52 ເປີເຊັນ. ກຳລັງຊົມໃຊ້ໄຟຟ້າສູງສຸດພຽງ 2.25 ເມກາວັດ. ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງພັກລັດເຮົາ ໄດ້ກຳນົດແນວທາງນະໂຍບາຍສອດຄ່ອງກັບສະພາບການໃໝ່ຂອງໂລກ, ການປ່ຽນແປງໄວ, ແນໃສ່ບາດກ້າວບຸກທະລຸທາງດ້ານການພັດທະນາເສດຖະກິດສັງຄົມ, ນຳພາປວງຊົນລາວທັງຊາດຜ່ານຜ່າອຸປະສັກທີ່ຫຍຸ້ງຍາກນານາປະການ, ກໍຄືທິດທາງແຜນການຂອງລັດວິສາຫະກິດໄຟຟ້າລາວ. ມາຮອດປັດຈຸບັນ, ລັດວິສາຫະກິດໄຟຟ້າລາວແຂວງຫຼວງນ້ຳທາມີອາຍຸຄົບຮອບ 10 ປີ ທີ່ເຂົ້າເປັນລັດວິສາຫະກິດໄຟຟ້າລາວ. ໃນໄລຍະ 10 ປີຜ່ານມານີ້, ສາຂາໄດ້ປະສົບຜົນສຳເລັດວຽກງານໄຟຟ້າໃນຫຼາຍດ້ານ, ຂະຫຍາຍຕົວຕໍ່ເນື່ອງ ແລະ ໝັ້ນຄົງ, ເປັນຂະແໜງໜຶ່ງທີ່ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງເສດຖະກິດສັງຄົມຂອງຊາດ, ຂອງແຂວງໃຫ້ມີການຂະຫຍາຍຕົວ ແລະ ເຂັ້ມແຂງ, ເພື່ອເຮັດໃຫ້ປະຊາຊົນບັນດາເຜົ່າຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ. ປັດຈຸບັນຈຳນວນຫ້າເມືອງພາຍໃນແຂວງໄດ້ຊົມໃຊ້ໄຟຟ້າ, ມີຈຳນວນບ້ານທີ່ໄດ້ຊົມໃຊ້ໄຟຟ້າ 283 ບ້ານ, ກວມເອົາ 77.74% ຂອງຈຳນວນບ້ານທົ່ວແຂວງ. ມີກົງເຕີໄຟຟ້າທັງໝົດ 30,921 ໜ່ວຍ, ສະເລ່ຍໃສ່ຄົວເຮືອນໃນທົ່ວແຂວງກວມເອົາ 97.46%, ໄຟຟ້າຖາວອນກວມເອົາ 91.48%, ໄຟຟ້ານອກລະບົບກວມເອົາ 5.98%. ຄາດໝາຍສູ້ຊົນຮອດປີ 2020 ຈະຂະຫຍາຍຕາຂ່າຍໄຟຟ້າ 22 ກິໂລໂວນ, 0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງ, ໝໍ້ນັບໄຟໃຫ້ບັນດາບ້ານໃນທຸກໆເມືອງໃຫ້ໄດ້ມີໄຟຟ້າໃຊ້. ໄລຍະ 10 ປີຜ່ານມານີ້ ສາຂາໄດ້ປະສົບຜົນສຳເລັດວຽກງານໃນຫຼາຍດ້ານ, ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນຄົງ, ເປັນຂະແໜງການໜຶ່ງທີ່ຕິດພັນປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງເສດຖະກິດສັງຄົມຂອງຊາດ, ຂອງແຂວງ ໃຫ້ມີການຂະຫຍາຍຕົວ ແລະ ເຂັ້ມແຂງ. ເພື່ອເຮັດໃຫ້ປະຊາຊົນບັນດາເຜົ່າຫຼຸດພົ້ນອອກຈາກສະພາບດ້ອຍພັດທະນາ, ຊຶ່ງມັນໄດ້ສະແດງອອກຈາກຜົນງານທີ່ເຮັດໄດ້ດັ່ງນີ້: ຕາຂ່າຍ 35 ກິໂລໂວນ ຍາວ 0.86 ກິໂລແມັດ, ຕາຂ່າຍ 22 ກິໂລໂວນ ຍາວ 1,008 ກິໂລແມັດ, ເພີ່ມຂຶ້ນ 888.34 ກິໂລແມັດ, ຕາຂ່າຍ 0.4 ກິໂລໂວນ ຍາວ 365.67 ກິໂລແມັດ, ເພີ່ມຂຶ້ນ 267.36 ກິໂລແມັດ, ໝໍ້ແປງມີຈຳນວນ 896 ໜ່ວຍ, ເພີ່ມຂຶ້ນ 823 ໜ່ວຍ, ກຳລັງຕິດຕັ້ງມີ 102,575 kVA, ເພີ່ມຂຶ້ນ 100,195 kVA, ໝໍ້ນັບໄຟມີ 30,921 ໜ່ວຍ, ເພີ່ມຂຶ້ນ 23,080 ໜ່ວຍ. ປັດຈຸບັນກຳລັງຕິດຕັ້ງສູງສຸດຂອງແຂວງຫຼວງນ້ຳທາເທົ່າກັບ 12.6 ເມກາວັດ, ເພີ່ມຂຶ້ນ 460%. ເພື່ອໃຫ້ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການການຊົມໃຊ້ໄຟຟ້ານັບມື້ເພີ່ມຂຶ້ນຢ່າງຫຼວງຫຼາຍນັ້ນ, ໄຟຟ້າລາວຕ້ອງໄດ້ສືບຕໍ່ພັດທະນາລະບົບໄຟຟ້າໃຫ້ມີຄວາມໝັ້ນຄົງຫຼາຍຂຶ້ນ, ຈະຂະຫຍາຍລະບົບສາຍສົ່ງຕາຂ່າຍໄຟຟ້າລົງສູ່ຊົນນະບົດໃຫ້ທົ່ວເຖິງ ແລະ ພຽງພໍ, ແນໃສ່ເຮັດໃຫ້ປະຊາຊົນບັນດາເຜົ່າໄດ້ຊົມໃຊ້ໄຟຟ້າຖາວອນຫຼາຍຂຶ້ນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ເຮັດໃຫ້ການດຳລົງຊີວິດຂອງປະຊາຊົນບັນດາເຜົ່ານັບມື້ດີຂຶ້ນ. ຕໍ່ກັບການຕິດຕັ້ງໄຟຟ້າ, ການຊົມໃຊ້ໄຟຟ້າ ຮອດໂຄງການຕິດຕັ້ງ ແລະ ກໍ່ສ້າງຕາຂ່າຍໄຟຟ້າເຂົ້າສະຖານທີ່ຕ່າງໆ, ບໍ່ວ່າຈະແມ່ນການປະຕິບັດຂອງພາກລັດ ກໍຄືເອກະຊົນ, ຂໍຮຽກຮ້ອງໃຫ້ປະຕິບັດຕາມລະບຽບການ, ຂໍ້ກຳນົດ, ມາດຕະຖານເຕັກນິກໄຟຟ້າ ຫຼື ກົດໝາຍໄຟຟ້າເປັນຫຼັກ, ເພື່ອຮັບປະກັນເຂົ້າໃນການຕິດຕັ້ງ ຫຼື ການຊົມໃຊ້ໄຟຟ້າຂອງປະຊາຊົນ ມີຄວາມເປັນລະບຽບຮຽບຮ້ອຍ ມີຄວາມປອດໄພ ແລະ ນຳໃຊ້ໃຫ້ມີປະໂຫຍດ. ຮຽກຮ້ອງໃຫ້ທຸກຊັ້ນຄົນໃນສັງຄົມທີ່ໄດ້ຊົມໃຊ້ໄຟຟ້າແລ້ວ ແລະ ບໍ່ທັນໄດ້ຊົມໃຊ້ໄຟຟ້າ ຈົ່ງມີສ່ວນຮ່ວມໃນການປົກປັກຮັກສາເສົາຕາຂ່າຍໄຟຟ້າແຮງສູງ, ແຮງກາງ, ແຮງຕ່ຳ ແລະ ອຸປະກອນໄຟຟ້າທີ່ໄດ້ຕິດຕັ້ງໄປແລ້ວ ສາມາດນຳໃຊ້ໄດ້ຍາວນານ ແລະ ຍືນຍົງ. ປັດຈຸບັນມີຄົນບໍ່ດີຈຳນວນໜຶ່ງ ມັກລັກຕັດເອົາສາຍໄຟ, ມ້າງເອົາເສົາເຫຼັກໄຟຟ້າ, ຕັດເອົາສາຍຫຼໍ່ຟ້າຕາມແລວຕາຂ່າຍ ແລະ ຕາມປ້ອມໝໍ້ແປງ ພາໃຫ້ເສຍຊັບສົມບັດຂອງພັກຂອງລັດ ກໍຄືຂອງປະຊາຊົນ, ເຮັດໃຫ້ການຊົມໃຊ້ໄຟຟ້າບໍ່ໄດ້ເປັນປົກກະຕິ. ຮຽກຮ້ອງໃຫ້ທຸກຊັ້ນຄົນທີ່ຊົມໃຊ້ໄຟຟ້າ ຈົ່ງປະຢັດໃຊ້ໃຫ້ສົມເຫດສົມຜົນ. ຖ້າຊົມໃຊ້ຟຸມເຟືອຍ ຈະເຮັດໃຫ້ສິ້ນເປືອງລາຍຈ່າຍຄ່າກະແສໄຟຟ້າ. ດັ່ງນັ້ນຈຶ່ງເວົ້າໄດ້ວ່າ ໄຟຟ້າແມ່ນມີຄຸນປະໂຫຍດຢ່າງຫຼວງຫຼາຍ, ເຊິ່ງໄດ້ກາຍເປັນສ່ວນໜຶ່ງປະກອບສ່ວນເຂົ້າໃນການດຳລົງຊີວິດປະຈຳວັນຂອງຄົນເຮົາໃຫ້ມີຄວາມສະດວກສະບາຍ, ປະກອບສ່ວນເຮັດໃຫ້ບ້ານເຮົາຮຸ່ງ, ປະກອບສ້າງໃຫ້ເມືອງເຮົາເຫຼື້ອມ, ປະເທດຊາດຈະເລີນກ້າວໜ້າ, ຮັ່ງມີ ແລະ ເຂັ້ມແຂງ. ທົ່ວທັງປະເທດ.